ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຂຶ້ນລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 10 ພະຈິກ 2025 ທີ່ຫໍສະພາແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ປະຈຳປີ 2025, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 5 ປີ 2021 ຫາ 2025 ປະຈຳປີ 2025 ແລະ ແຜນເງິນຕາປະຈຳປີ 2025. ການດັດແກ້ງງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປີ 2025 ແລະ ເງິນເກີນແຜນປີ 2024. ໜຶ່ງ ໄລຍະ 5 ປີຜ່ານມາ 2021 ຫາ 2025 ລັດຖະບານໄດ້ເອົາໃຈໃສ່ປະຕິບັດມາດຕະການຕ່າງໆ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຍູ້ແຮງການເຕີບໂຕຂອງເສດຖະກິດ. ຜ່ານການປະຕິບັດຕົວຈິງ ສາມາດເຮັດໃຫ້ເສດຖະກິດສາມາດສືບຕໍ່ຂະຫຍາຍຕົວຕາມແຜນການ 5 ປີ ທີ່ກຳນົດໄວ້ສະເລ່ຍ 4.24% ຕໍ່ປີ ແລະ ສຳລັບປີ 2025 ຄາດວ່າຈະຂະຫຍາຍຕົວໃນລະດັບ 4.8%. ໃນນີ້ ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9%, ກວມເອົາ 19.4% ຂອງ GDP, ແຜນການ 5 ປີຂະຫຍາຍຕົວ 2.5% ແລະ ກວມເອົາ 15.3% ຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7%, ກວມເອົາ 32.5% ຂອງ GDP, ແຜນການ 5 ປີຂະຫຍາຍຕົວ 4.1% ແລະ ກວມເອົາ 32.3% ຂອງ GDP. ຂະແໜງບໍລິການຂະຫຍາຍຕົວສະເລ່ຍ 4.5%, ກວມເອົາ 36.6% ຂອງ GDP, ແຜນການ 5 ປີຂະຫຍາຍຕົວ 6% ແລະ ກວມເອົາ 41.3% ຂອງ GDP ແລະ ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວສະເລ່ຍ 3.8%, ກວມເອົາ 11.5% ຂອງ GDP, ແຜນການ 5 ປີຂະຫຍາຍຕົວ 5.8% ແລະ ກວມເອົາ 11.7% ຂອງ GDP. ປັດໄຈຕົ້ນຕໍທີ່ຊຸກຍູ້ການເຕີບໂຕ ມາຈາກການຜະລິດສະບຽງອາຫານເພື່ອບໍລິໂພກພາຍໃນ ແລະ ສົ່ງອອກຈຳນວນໜຶ່ງ. ການຜະລິດຂອງຂະແໜງໄຟຟ້າ ແລະ ບໍ່ແຮ່, ອຸດສາຫະກຳປຸງແຕ່ງ, ການຂົນສົ່ງ ແລະ ການທ່ອງທ່ຽວ. ເຖິງແນວໃດກໍຕາມ ເຫັນວ່າຂະແໜງບໍລິການ ແລະ ພາສີອາກອນຜະລິດຕະພັນສຸດທິ ມີທ່າອ່ຽງອາດບໍ່ບັນລຸຕາມຄາດໝາຍ, ຍ້ອນໄດ້ຮັບຜົນກະທົບຈາກສະພາບອາກາດທີ່ບໍ່ເອື້ອອຳນວຍ, ໄພທຳມະຊາດ, ການລະບາດຂອງພະຍາດໂຄວິດ-19 ເຊິ່ງໄດ້ສົ່ງຜົນກະທົບທົ່ວສັງຄົມ, ໂດຍສະເພາະພາກທຸລະກິດ, ເຮັດໃຫ້ບໍ່ສາມາດດຳເນີນການເຄື່ອນໄຫວໄດ້ຢ່າງເປັນປົກກະຕິ. ພ້ອມນີ້ຍັງມີປັດໄຈພາຍນອກຈຳນວນໜຶ່ງທີ່ສົ່ງຜົນກະທົບຕໍ່ການເຕີບໂຕເສດຖະກິດລາວ. ຄຽງຄູ່ກັນນັ້ນ, ການຮັກສາສະຖຽນລະພາບທາງດ້ານເງິນຕາ ໄດ້ສຸມໃສ່ປະຕິບັດນະໂຍບາຍຕ່າງໆ ເພື່ອຮັກສາສະຖຽນລະພາບໃຫ້ແກ່ຄ່າເງິນກີບ, ສ້າງຄວາມເຂັ້ມແຂງໃກ້ແກ່ຄັງສຳຮອງເງິນຕາຕ່າງປະເທດ, ຄວບຄຸມອັດຕາເງິນເຟີ້ ແລະ ຄຸ້ມຄອງອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ, ເຮັດໃຫ້ອັດຕາເງິນເຟີ້ຫຼຸດລົງ, ເຊິ່ງບາງໄລຍະອັດຕາເງິນເຟີ້ສູງເຖິງ 41% ໃນຕົ້ນປີ 2023, ຫຼຸດລົງເຫຼືອ 4% ໃນເດືອນຕຸລາ 2025. ມາຮອດປັດຈຸບັນ, ຄັງສຳຮອງເງິນຕາຕ່າງປະເທດ ສາມາດກຸ້ມການນຳເຂົ້າໄດ້ 5.12 ເດືອນ, ຄາດໝາຍສະພາແຫ່ງຊາດແມ່ນ 3 ເດືອນ, ໄດ້ດຳເນີນນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ, ລວມວົງເງິນກູ້ຢືມຈາກ ທທກ 4,755.20 ຕື້ກີບ, ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ໄດ້ອະນຸມັດລວມວົງເງິນ 2,240.39 ຕື້ກີບ, ໄດ້ເບີກຖອນເງິນກູ້ຕົວຈິງ 2,104.75 ຕື້ກີບ, ກວມເອົາ 93.95%. ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ແຜນປີ 2026. ລັດຖະບານຈະສຸມໃສ່ການພັດທະນາເສດຖະກິດຢ່າງຕໍ່ເນື່ອງ ແລະ ມີປະສິດທິຜົນ, ຊຸກຍູ້ການຫັນປ່ຽນສູ່ໂຄງປະກອບເສດຖະກິດທີ່ມີມູນຄ່າເພີ່ມສູງ, ໂດຍນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ເປີດກວ້າງ ແລະ ປັບປຸງລະບົບເສດຖະກິດຕະຫຼາດທີ່ຄົບຊຸດ ແລະ ທັນສະໄໝ, ຫັນໄປສູ່ດິຈິຕອນ, ສຸມໃສ່ພັດທະນາພື້ນຖານໂຄງລ່າງໃຫ້ໄດ້ມາດຕະຖານ ແລະ ສາມາດເຊື່ອມໂຍງ, ເຊື່ອມຈອດຢ່າງລົງລຽນ, ໂດຍສະເພາະບຸກທະລຸໃນການຍົກລະດັບທາງຫຼວງແຫ່ງຊາດ, ທາງຫຼວງຂອງທ້ອງຖິ່ນ, ທາງຊົນນະບົດ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ ແລະ ການຈໍລະຈອນສິນຄ້າ ທັງຢູ່ພາຍໃນ ແລະ ເຊື່ອມກັບຕ່າງປະເທດ. ການພັດທະນາເສດຖະກິດສັງຄົມໃຫ້ຕິດພັນກັບການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ເລັ່ງປັບຕົວເຂົ້າກັບການປ່ຽນແປງຂອງສະພາບດິນຟ້າອາກາດ, ຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິຜົນສູງສຸດ, ໂດຍຫັນໄປສູ່ການປຸງແຕ່ງເປັນຜະລິດຕະພັນສຳເລັດຮູບ, ສ້າງພື້ນຖານເສດຖະກິດເອກະລາດ ເປັນເຈົ້າຕົນເອງ, ໂດຍສຸມໃສ່ການສ້າງຄວາມອາດສາມາດການຜະລິດ ແລະ ບໍລິການພາຍໃນ, ເສີມຂະຫຍາຍຄຸນຄ່າດ້ານວັດທະນະທຳ, ຖືຄົນເປັນກຸນແຈສຳຄັນຂອງການພັດທະນາ, ພັດທະນາທຶນມະນຸດໃຫ້ມີຄຸນນະພາບ ແລະ ເຂັ້ມແຂງ, ຍົກສູງຄຸນນະພາບການດຳລົງຊີວິດດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ, ສຸມໃສ່ການແກ້ໄຂຄວາມທຸກຍາກຂອງປະຊາຊົນ, ກະຈາຍລາຍໄດ້ທີ່ທົ່ວເຖິງໃນສັງຄົມ, ພັດທະນາເຂດຈຸດສຸມ, ບັນດາເຂດແຄວ້ນທີ່ມີທ່າແຮງບົ່ມຊ້ອນ ແລະ ເປັນກຳລັງແຮງຊຸກຍູ້ການພັດທະນາທີ່ກວ້າງຂວາງອອກໃນທົ່ວປະເທດ, ສ້າງແລວທາງເສດຖະກິດທີ່ເປັນບຸລິມະສິດ, ຕິດພັນກັບການພັດທະນາເຂດແຄວ້ນ, ເຂດຊົນນະບົດ, ເຂດພື້ນຖານການປະຕິວັດ ແລະ ເຂດຍຸດທະສາດຂອງຊາດ. ສຳລັບທິດທາງແຜນວຽກຈຸດສຸມໃນການພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ໂດຍເປັນການເລີ່ມຕົ້ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ທັງເປັນການສືບຕໍ່ປະຕິບັດມະຕິ 04 ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ສອງວາລະແຫ່ງຊາດ, ຊຶ່ງລັດຖະບານຈະສຸມໃສ່ປະຕິບັດບັນດາວຽກຈຸດສຸມຈຳນວນໜຶ່ງຄື ຮັບປະກັນສະຖຽນລະພາບການເມືອງຢ່າງໜັກແໜ້ນ, ໃຫ້ສັງຄົມມີຄວາມສະຫງົບສຸກ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມແຜນທີ່ກຳນົດໄວ້ຫ້າໜ້າທີ່ໃຫຍ່, 26 ແຜນງານ ກະຊວງ ປກສ ແລະ ສີ່ແຜນງານໃຫຍ່, 41 ໂຄງການ ກະຊວງ ປກສ. ເອົາໃຈໃສ່ຈັດຕັ້ງປະຕິບັດຍຸດທະສາດກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ໂດຍສຸມໃສ່ຮັບປະກັນໃຫ້ປະເທດຊາດສືບຕໍ່ມີຄວາມສະຫງົບ, ແກ້ໄຂບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເອົາໃຈໃສ່ກວດກາພື້ນທີ່ ແລະ ຈຸດຂ້າມລອຍ, ໂດຍສະເພາະບໍລິເວນຊາຍແດນລະຫວ່າງປະເທດ, ແຂວງຕໍ່ແຂວງ, ຈັດຕັ້ງໜ່ວຍສະເພາະກິດໃນການກວດກາ, ຕິດຕາມ ແລະ ສະກັດກັ້ນຕາມພື້ນທີ່ຫຼໍ່ແຫຼມ, ສຸມໃສ່ວຽກງານຕ້ານ ແລະ ສະກັດກັ້ນການກໍ່ອາຊະຍາກຳທາງໄຊເບີ, ລວມທັງການນຳໃຊ້ສື່ສັງຄົມອອນລາຍ ເພື່ອໂຈມຕີແນວທາງນະໂຍບາຍຂອງພາກລັດ, ການນຳຂັ້ນສູງ ແລະ ລະບອບໃໝ່ຂອງພວກເຮົາໃຫ້ທັນສະພາບການ. ສ່ວນດ້ານເສດຖະກິດ ຈະຄຸ້ມຄອງເສດຖະກິດມະຫາພາກໃຫ້ມີສະຖຽນລະພາບ, ໂດຍສຸມໃສ່ສືບຕໍ່ປະຕິບັດວຽກງານໃນມະຕິ 04 ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ວຽກງານການແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ໂດຍສະເພາະຄຸ້ມຄອງອັດຕາເງິນເຟີ້, ຮັກສາສະຖຽນລະພາບອັດຕາແລກປ່ຽນໃຫ້ສະຫງົບປົກກະຕິ, ຄຸ້ມຄອງລາຄາສິນຄ້າ ແລະ ຮັບປະກັນການຊຳລະສິນຊັບໃຫ້ໄດ້ຕາມສັນຍາ, ຊຸກຍູ້ການເກັບລາຍຮັບໃຫ້ເພີ່ມຂຶ້ນ ດ້ວຍການເກັບລາຍຮັບໃຫ້ຄົບຖ້ວນ ແລະ ນຳໃຊ້ເຄື່ອງທັນສະໄໝໃນການຄຸ້ມຄອງລາຍຮັບ ແລະ ລາຍຈ່າຍ, ປັບປຸງກົນໄກການຄຸ້ມຄອງລາຍຈ່າຍໃຫ້ມີປະສິດທິຜົນ, ຕິດພັນກັບນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ, ສູ້ຊົນເກັບລາຍຮັບງົບປະມານແຫ່ງຊາດປີ 2026 ໃຫ້ໄດ້ບໍ່ຫຼຸດ 20 ສ່ວນຮ້ອຍຂອງ GDP ຕາມທິດ ສອຈ ໂດຍຈະສຸມໃສ່ການສ້າງນະໂຍບາຍຊຸກຍູ້ສົ່ງເສີມໃຫ້ມີຫົວໜ່ວຍລາຍຮັບໃໝ່ເພີ່ມຂຶ້ນ ແລະ ຍູ້ການຫັນເປັນທັນສະໄໝໃນການເກັບລາຍຮັບຈາກຖານລາຍຮັບທີ່ມີແລ້ວໃຫ້ຄົບຖ້ວນ ແລະ ແຂງແຮງກວ່າເກົ່າ. ສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ ດ້ວຍການສືບຕໍ່ພັດທະນາຂຶ້ນມືນະໂຍບາຍເງິນຕາໃຫ້ຄົບຖ້ວນ. ສືບຕໍ່ປະເມີນ ແລະ ທົບທວນຄືນອັດຕາດອກເບ້ຍພື້ນຖານຂອງ ທຫລ ອັດຕາສ່ວນເງິນແຫຝາກບັງຄັບ ໃຫ້ມີວິທະຍາສາດ ແລະ ສອດຄ່ອງກັບສະພາບການໃນແຕ່ລະໄລຍະ. ຄວບຄຸມປະລິມານເງິນ M2 ໃຫ້ສົມຄູ່ກັບການຂະຫຍາຍຕົວຂອງເສດຖະກິດ ແລະ ສອດຄ່ອງກັບການດຳເນີນນະໂຍບາຍເງິນຕາ. ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ດ້ວຍການກຳນົດອັດຕາອ້າງອີງໃຫ້ມີຄວາມເໝາະສົມ. ປັບປຸງ ແລະ ພັດທະນາຕະຫຼາດຊື້ຂາຍເງິນຕາຜ່ານລະບົບເອເລັກໂຕຣນິກ ຫຼື LFX ໃຫ້ກວ້າງຂຶ້ນຕື່ມອີກ. ພ້ອມທັງສືບຕໍ່ລົງກວດກາບັນດາ ທທກ ທີ່ເຮັດທຸລະກຳຊື້ຂາຍເງິນຕາຕ່າງປະເທດ ແລະ ກວດກາການດຳເນີນງານຂອງຕະຫຼາດດັ່ງກ່າວ LFX ໃຫ້ຖືກຕ້ອງຕາມລະບຽບການທີ່ໄດ້ກຳນົດໄວ້. ສືບຕໍ່ຄຸ້ມຄອງທຸກແຫຼ່ງເງິນຕາຕ່າງປະເທດໃຫ້ເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນຕື່ມ. ໂຄສະນາສົ່ງເສີມການນຳໃຊ້ເງິນກີບ ເພື່ອປຸກລະດົມສັງຄົມໃຫ້ຍົກສູງຄຸນຄ່າເງິນກີບ, ສ້າງກົນໄກນຳໃຊ້ສະກຸນເງິນທ້ອງຖິ່ນເຂົ້າໃນການຊຳລະສິນຄ້າ ແລະ ບໍລິການ ຢູ່ ສປປ ລາວ ກັບບັນດາປະເທດອ້ອມຂ້າງ ແລະ ປະເທດຄູ່ຄ້າແບບສອງຝ່າຍ. ສືບຕໍ່ປັບປຸງສະພາບແວດລ້ອມການລົງທຶນຂອງພາກສ່ວນເອກະຊົນພາຍໃນ ແລະ ການລົງທຶນໂດຍຕົງຈາກຕ່າງປະເທດໃຫ້ມີຄວາມສະດວກ, ກະທັດຮັດ ແລະ ວ່ອງໄວ, ດ້ວຍການຫຼຸດຜ່ອນຂັ້ນຕອນ ແລະ ແກ້ໄຂສິ່ງອຸດຕັນຕ່າງໆ. ພ້ອມທັງເພີ່ມທະວີໃນການຕິດຕາມ ແລະ ປະເມີນໂຄງການທີ່ໄດ້ອະນຸມັດແລ້ວ ໃຫ້ດຳເນີນໄປຕາມສັນຍາທີ່ໄດ້ຕົກລົງກັນ. ສືບຕໍ່ຊຸກຍູ້ໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ຕາມຂະແໜງເສດຖະກິດປາຍແຫຼມ, ໂດຍສຸມໃສ່ບັນດາໂຄງການພະລັງງານໄຟຟ້າສະອາດ ແລະ ພະລັງງານໄຟຟ້າທາງເລືອກ. ຊຸກຍູ້ການພັດທະນາໂຄງການສາຍສົ່ງເຊື່ອມຕໍ່ 500 ກິໂລໂວນລາວ-ຈີນ ແລະ ສ້າງສາຍສົ່ງ 230 ກິໂລໂວນເຊື່ອມຕໍ່ກັບພາຍໃນ ເພື່ອຮັບປະກັນການສະໜອງໄຟໃຫ້ພາຍໃນມີຄວາມໝັ້ນຄົງ. ສືບຕໍ່ເຂັ້ມງວດໃນການຄຸ້ມຄອງບັນດາໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ທາດ ແລະ ສົ່ງເສີມການປຸງແຕ່ງແຮ່ທາດເປັນຜະລິດຕະພັນສຳເລັດຮູບກ່ອນສົ່ງອອກ. ສົ່ງເສີມການຜະລິດແນວພັນພືດສັດ, ຝຸ່ນປຸຍ ແລະ ອາຫານສັດ ເພື່ອຊົມໃຊ້ພາຍໃນ, ທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກຕ່າງປະເທດ. ເພີ່ມທະວີດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ເພີ່ມຂຶ້ນ. ສົ່ງເສີມ ແລະ ພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງໃຫ້ເຂັ້ມແຂງ, ດ້ວຍການສືບຕໍ່ປະຕິບັດນະໂຍບາຍສິນເຊື່ອ ເພື່ອກະຕຸ້ນເສດຖະກິດ ແລະ ກະຈາຍແຫຼ່ງທຶນ ແລະ ບັນດາກອງທຶນຕ່າງໆໃຫ້ມີປະສິດທິຜົນ. ສືບຕໍ່ປັບປຸງບັນດາລັດວິສາຫະກິດໃຫ້ເຂັ້ມແຂງ, ສົ່ງເສີມກຸ່ມການຜະລິດຂອງປະຊາຊົນ ແລະ ຮ່ວມມືເສດຖະກິດຂອງພາກສ່ວນເສດຖະກິດຕ່າງໆ ແລະ ພັດທະນາເສດຖະກິດດິຈິຕອນໃຫ້ຂະຫຍາຍຕົວດີຂຶ້ນ. ປັບປຸງ ແລະ ກໍ່ສ້າງບັນດາເສັ້ນທາງຄົມມະນາຄົມທາງບົກ, ທາງລາງ, ທາງນ້ຳ ແລະ ທາງອາກາດ ຕາມແລວທາງເສດຖະກິດຕ່າງໆ, ທາງຫຼວງແຫ່ງຊາດ ແລະ ທາງຫຼວງຂອງທ້ອງຖິ່ນ, ລວມທັງການປັບປຸງບັນດາໂຄງລ່າງທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຊຸມປີຜ່ານມາໃຫ້ສຳເລັດ. ສືບຕໍ່ຊຸກຍູ້ນັກລົງທຶນເອກະຊົນພາຍໃນ ແລະ ຕ່າງປະເທດ ກໍ່ສ້າງເສັ້ນທາງດ່ວນວຽງຈັນ-ຮ່າໂນ້ຍ, ວຽງຈັນ-ບໍ່ເຕັນ ແລະ ທາງດ່ວນຄູ່ຂະໜານ, ທາງ R3 ຫ້ວຍຊາຍ ແຂວງບໍ່ແກ້ວ ຫາບໍ່ເຕັນ ແຂວງຫຼວງນ້ຳທາ, ທາງລົດໄຟວຽງຈັນ-ທ່າແຂກ ຫາ ວຸງອານ ສສ ຫວຽດນາມ ແລະ ທາງດ່ວນອື່ນໆ.